ເອ ແມງວັນນີ້ມີມາລະຍາດເວີຍ. ເຢ ຈັບຊື່ໆ ແມ່ບັກອັນນີ້. ໂອ້ຍເນາະ ຜູ້ໃດໄດ້ກິນສູດຄຳຕາຍນະ ຮັບຮອງວ່າຕິດໃຈແນ່ນອນ. ວ້າວ ປາກບັກເຜັດເລີຍ. ທັງຮ້ອນແຊບເນາະ. ຮ້ອນແຊບ. ຄຳຕາ ເຮັດຖົ່ວໂອເຄ ກູກິນແດ່. ເອົາມາ. ຂັ້ນຕອນທຳອິດ ເຮົາກໍຈະເອົາຊີ້ນໝູມາລ້າງເນາະ. ເຮົາກໍເອົາລັອກແຄມາລ້າງນີ້ ລ້າງເອົາຂີ້ຂຸ່ນ ຂີ້ມຸນ ຂີ້ມັນມັນອອກໃຫ້ມັນສະອາດ ແລ້ວກໍເອົາເສັ້ນຮ້ອນມາລ້າງບາດນີ້ນະ. ແລ້ວບາດນັ້ນເຮົາກໍເອົາຊີ້ນມາຊອຍ ຜູ້ໃດມັກຫຼາຍກໍໃສ່ຫຼາຍເດີ ຜູ້ໃດມັກໜ້ອຍກໍໃສ່ໜ້ອຍເດີ ແລ້ວແຕ່ຄົນມັກ. ຜູ້ໃດມັກຫຼາຍກໍໃສ່ຫຼາຍໆໂລດ. ລະຊີ້ນນີ້ ເຮົາຊິໃສ່ຊີ້ນງົວ ຊີ້ນໝູ ຊີ້ນໄກ່ ຊີ້ນເປັດກໍໄດ້ ຜູ້ໃດມັກຊີ້ນອີ່ຫຍັງກໍໃສ່ຊີ້ນໂຕນັ້ນແຫຼະ. ຫຼັງຈາກເຮົາຊອຍຕ່ອນນ້ອຍແລ້ວ ເຮົາກໍຈະມາຜັກເນາະ ບາດນີ້ເນາະ. ເຮົາກໍເອົາອອກກ່ອນ ນີ້ ເຮົາກໍຜັກໄປເລີຍບາດນີ້. ນີ້ໆໆໆ ຜັກໃຫ້ມັນຕ່ອນນ້ອຍໆ ໝຸ່ນໆ ນຸ້ມໆ ນຸ້ມໆ ນີ້. ຜັກໃຫ້ມັນລະອຽດ ໃຫ້ມັນແຫຼກເດ້ ກ່ອນຈະໃສ່ດອກແຄນະ. ນີ້ ຄຳບຸດ ມຶງຊິນັ່ງຢູ່ລາເຮັດຫຍັງບັກອັນນີ້? ເຮັດຊ່ວຍກັນແມ້. ໄປເອົາຄົກເອົາສາກ ເອົາໝາກເຜັດກະທຽມມາໄປ ຊຳຊາກູຟັກແລ້ວນີ້ນະ. ໄປແມ້. ເຜັດຈັກໜ່ວຍ? ເຜັດຫວາ? ເອົາມາໂລດ. ໄປ ຈັກໜ່ວຍ? ຫ້າໜ່ວຍ. ຫ້າໜ່ວຍ. ກະທຽມເດ? ກະທຽມ 2 ກີບ. 2 ກີບ. ເອົາຄົກເອົາສາກ ກະທຽມ ໝາກເຜັດ. ຮີບໄປ ຮີບໄປ. ນັ່ງຢູ່ລາໆ ຫຍັງບັກອັນນີ້. ຟັກໂຕທີສອງນີ້ ຟັກໄປເລີຍ. ຕອນນີ້ເຮົາຕ້ອງຄ່ອຍໆ ແດ່ ເພາະວ່າຢ້ານຊີ້ນມັນຕົກອອກເນາະ. ນີ້ ຖ້າເຮົາເຮັດແຮງຫຼາຍ ຊີ້ນມັນຊິຕົກອອກ. ແລ້ວກະຟັກນີ້ກະລະວັງແດ່ ຢ້ານຖືກມືເນາະ ເຮົາບໍ່ຕ້ອງເອົາມືໄປໃກ້ຫຼາຍ. ໄດ້ແລ້ວບາດນີ້ນະ ຕາມັກສ່ຳນີ້ແຫຼະ. ເຮົາກໍໃສ່ຊາມໂຕນີ້ບາດນີ້. ຂັ້ນຕອນຕໍ່ໄປເນາະ ເຮົາກໍຈະເອົາເສັ້ນຮ້ອນລົງນີ້ ໃສ່ກັບຊີ້ນໝູນີ້ເລີຍ. ແລ້ວຜູ້ໃດມັກຍາວກໍຕ້ອງຕັດ ແຕ່ຄຳຕານີ້ບໍ່ມັກ ຄຳຕາກໍຊິຕັດໜ້ອຍໜຶ່ງຊະ. ນີ້ ຕັດນີ້ ເຫັນບໍ່? ຕັດໃຫ້ມັນສັ້ນ ມັນຈັ່ງແບບກິນງ່າຍຫັ້ນນະ. ສ່ຳນີ້ກໍໄດ້ແຫຼະບາດນີ້ນະ. ຄຳຕາ ໄຟລຸກແລ້ວ. ແປັບໜຶ່ງ ແປັບໜຶ່ງ. ເຮົາກໍຈະມາໃສ່ໝາກເຜັດກັບກະທຽມເນາະ ທີ່ເຮົາຕຳມາແລ້ວ. ນີ້ ກົດໃສ່ເລີຍນີ້. ນີ້ ເບິ່ງຍົນດູ. ເຮີ້ຍເນາະ ບາດນັ້ນກໍຈະເອົາເກືອມາໃສ່ບາດນີ້. ເກືອເຮົາກໍຈະໃສ່ສ່ຳນີ້ເນາະ ເກືອນະ. ນີ້ເກືອ ໃສ່ໄປເລີຍນີ້ ໃສ່ມັນເຂົ້າກັນ. ແລ້ວຕໍ່ມາກໍເປັນແປ້ງນົວ ນີ້ ແປ້ງນົວກໍໃສ່ສ່ຳນີ້ ໃສ່ໄປເລີຍ. ກໍຈະເອົາບ່ວງຄົນນີ້ ຄົນໃຫ້ມັນເຂົ້າກັນ ຄົນໆ ໄປຈົນໃຫ້ມັນເຂົ້າກັນເລີຍເດີ. ຄົກເອົາ ຄົກຕຳງ່າຍກວ່າ. ໃສ່ຄົກຮຽບຮ້ອຍລະ ເຮົາກໍຕຳເລີຍບາດນີ້. ຕຳໃຫ້ມັນເຂົ້າກັນເບິດທຸກຢ່າງນີ້ ໃຫ້ຊີ້ນກັບຮ້ອນນີ້ ກັບໝາກເຜັດ ເກືອ ແປ້ງນົວນີ້ ໃຫ້ເຂົ້າກັນເບິດນີ້. ນີ້ເຫັນບໍ່? ມັນກໍຈະເລີ່ມເຂົ້າກັນແລ້ວບາດນີ້. ນີ້ ຫຼັງຈາກຕຳແລ້ວບາດນີ້ນະ ນີ້ໆໆ ເຮົາກໍຈະເອົາໄຂ່ມາໃສ່ເນາະ ບາດນີ້ເນາະ. ນີ້ ກໍຈະໃສ່ໄຂ່ ຄຳຕາຈະໃສ່ນີ້ ໄຂ່ນີ້ສອງໜ່ວຍ ຕອກໄປເລີຍ. ນີ້ ມັນແຕກ ນີ້ ໃສ່ໄຂ່ໄປບາດນີ້ ກໍໃສ່ອີກໜ່ວຍໜຶ່ງເນາະ. ອັນນີ້ກໍໃສ່ຄືກັນ ນີ້ແຕກແລ້ວນີ້ ກໍໃສ່ໄຂ່ໄປອີກ. ບາດນີ້ເຮົາກໍຈະເອົາບ່ວງມາຄົນເນາະ ຄົນໃຫ້ໄຂ່ກັບອັນເສັ້ນຮ້ອນກັບຊີ້ນໝູ ເກືອ ແປ້ງນົວໃຫ້ເຂົ້າກັນ. ນີ້ຄົນໄປເລີຍນີ້ ຄົນຈົນກວ່າມັນຈະເຂົ້າກັນ. ນີ້ ຫຼັງຈາກຄົນເຂົ້າກັນແລ້ວ ແລ້ວເຮົາກໍຈະຫໍ່ບາດນີ້. ຄຳບຸດ ເອົາຊຶງມາ. ເຢ ມາ ຈັບເດີ. ຈັບດີໆແມ້ ຈັບງ່ຽງເຮັດຫຍັງບັກອັນນີ້? ໂອ້ ຈັບດີໆເດ້. ໂອ້ຍ ຈັບງ່ຽງ. ນີ້ ກໍຈະເອົານີ້ຍັດໄປນີ້ ຍັດໃສ່ໄປເລີຍນີ້. ນີ້ ຍັດໄປແລ້ວ ນີ້ ຍັດເຂົ້າໄປ ຍັດເຂົ້າໄປ ຍັດເຂົ້າໄປ. ຫຼັງຈາກເຮົານີ້ຍັດແລ້ວແລ້ວນີ້ ກໍມາວາງໄວ້ນີ້. ຈັບນີ້ ຈັບງ່ຽງຈັ່ງຊີ້ແໝ ຢ່າງ່ຽງຫຼາຍ. ໂອ້ຍເນາະ. ເຮົາກໍຈະມາຫໍ່ອີກອັນທີສອງເນາະ ນີ້ ກໍເຮັດຄືເກົ່າເລີຍ. ເອົານີ້ມາຍັດໃສ່ນີ້ ນີ້ ຍັດໃສ່ເລີຍນີ້. ແລ້ວກໍບໍ່ຕ້ອງຍັດຫຼາຍເດີ ຄັນຍັດຫຼາຍນີ້ມັນແຕກເນາະ ຍັດພໍດີເນາະ. ນີ້ ພໍ ພາະວ່າດອກແຄນີ້ມັນເນາະ ດອກຍ້ອຍເນາະ ດອກນ້ອຍເນາະ ໂອ້ຍ ເວົ້າຜິດ. ນີ້ ຫໍ່ຮຽບຮ້ອຍນີ້ ຊິ ເຮົາກໍເອົານີ້ມາໄວ້ ແລ້ວເຮົາກໍປະຈັ່ງຊີ້ ເອົາຂວ້ຳລົງໄປ ຈັບຊື່ໆ ແມ່ບັກອັນນີ້ ໂອ້ຍເນາະ. ເຫັນບໍ່? ນີ້ ຄັນໃສ່ຫຼາຍມັນຈະແຕກແບບນີ້ເນາະ ເຫັນບໍ່? ຕ້ອງໃສ່ພໍດີ ແຕ່ແຕກກໍບໍ່ເປັນຫຍັງ ວ່າເຮົາກໍເອົາຂຶ້ນມາຈັ່ງຊີ້ໄດ້. ນີ້ ຫຼາຍໆ ແລ້ວເຮົາກໍຫຍິບອອກເນາະ. ນີ້ ໄດ້ແລ້ວບັດນີ້ ຈັບຂຶ້ນມາ ຫໍ່ໄປຈົນໃຫ້ມັນແລ້ວເລີຍ. ກໍບໍ່ຕ້ອງໃສ່ຫຼາຍໆ ເນາະ ດຽວຄຳຕາຈະເຮັດໃຫ້ເບິ່ງດອກທີ່ງາມໆ ສຸດນີ້ ດອກທີ່ງາມໆ ທີ່ຄຳຕາຈະເຮັດ. ຕັ້ງໃຈ ອັນນີ້ຖືວ່າຕັ້ງໃຈເຮັດເດີ ຕົວນີ້ ດອກນີ້ ແປະ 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 ນີ້ ແປະເຂົ້າກັນໃຫ້ເບິດທຸກແຈ. ນີ້ເດ້ ນີ້ ງາມບໍ່ບາດນີ້? ນີ້ ງາມບໍ່? ນີ້ ເໜັບຫົວໄວ້ແລ້ວກໍປົງຊີ້ເດ້. ຜູ້ໃດໄດ້ກິນສູດຄຳຕານີ້ນະ ຮັບຮອງວ່າຕິດໃຈແນ່ນອນ. ແລ້ວຜູ້ໃດທີ່ຢາກກິນສູດຄຳຕານີ້ນະ ກະຊື້ມາໃຫ້ຄຳຕາເຮັດໃຫ້ກິນໄດ້ເດ້. ນີ້ ແລ້ວກໍຊື້ມາກໍຈະມີເກືອ ແປ້ງນົວ ໝາກເຜັດ ກະທຽມ ດອກແຄ ແລ້ວກະເສັ້ນລ້ອນ ຊີ້ນໝູ ໄຂ່ ເບິດ ເຂົ້າເບືອກໍໄດ້ ຖ້າມັກສູດໃດນະ. ແລ້ວສຸເຈົ້ານີ້ ເອົາໃສ່ນີ້. ເອົ້າ ອັນນີ້ເຫຼືອບາດນີ້ ນີ້ແນວວະ ດຽວບໍ່ເປັນຫຍັງ ເອົາໃສ່ອັນນັ້ນນຳ ໜຶ້ງມັນກໍສຸກຄືກັນ ຫຼືວ່າເຮົາຊິໃສ່ຕອກໝົກກໍໄດ້. ນີ້ ນີ້ສຸເຈົ້າບາດນີ້ນະ ງາມບໍ່ບາດນີ້ນະ? ໄປ ບາດນີ້ໄປໜຶ້ງ. ນີ້ ນີ້ ຫຼັງຈາກນັ້ນເຮົາກໍເອົາມາໜຶ້ງນີ້ ເຫັນບໍ່? ບາດນັ້ນເຮົາກໍຝາມາປົກ ໜຶ້ງຈັກ 10-20 ນາທີກໍເປັນກິນແລ້ວ. ຕອນນີ້ກໍຜ່ານໄປປະມານ 30 ນາທີເນາະ ກໍໜ້າຈະສຸກແລ້ວເນາະ ຄຳພຸດເນາະ. ເປີດເບິ່ງເລີຍ. ວ້າວ ໂອ້ ມາ ກູຊີມເລີຍດູ. ຊີມຫວາ? ກູຢາກເຂົ້າແຮງໆ ນີ້ນະ. ຈັ່ງຊີ້ລະ ເບິ່ງ ຊິເອົາໃຫ້ ເອົາຕົວຄັກໆ ເງົາແຊບໆ ໂລດ. ໂອ້ ດອກໃຫຍ່ເນາະ. ເອົາ ກິນໄດ້ບໍ່? ຊີມເບິ່ງ ເດີ ຫິວເຂົ້າແທ້ ຫິວເຂົ້າວ່າ. ເອົາ ກິນຄືກົ້ມໜ້າບໍ່? ມັນຮ້ອນ ເຜັດ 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 ປັກບັກເຜັດເລີຍ. ທັງຮ້ອນແຊບເນາະ. ອະລ່ອຍແມ່ ຮ້ອນແຊບ. ເບິ່ງແມ່ ເປັນເສັ້ນລ້ອນຈັ່ງຊີ້ເລີຍນີ້. ໄປ ມຶງເອົາຊ່ຳນີ້ ອັນນີ້ກູຈະເອົາເມືອເຮືອນເດີ. ເອົ້າ ເອົ້າ ຊີ້ນໝູກໍໄດ້ ເອົ້າ. ໂອ້ ບໍ່ເຄີຍເຮັດ ບໍ່ໄດ້ບອກວ່າເຮັດເອົາເມືອເຮືອນນະ.